ສະບາຍດີ, ມື້ນີ້ນ້ອງຈະມາແກ້ຂໍ້ທີ 13 ຕອນ. ຄຳຖາມເຂົາວ່າ ລັດສະໝີແສງຂອງຕາເວັນເສັ້ນໜຶ່ງ ສອດຜ່ານຮູນ້ອຍຂອງປ່ອງເຢັນເຂົ້າໃນຫ້ອງ ມາປະກອບກັບໜ້າໂຕະທີ່ຢູ່ຕາມທິດນອນ ເປັນມຸມ 48 ອົງສາ ຈະຕ້ອງວາງແວ່ນທຽມແນວໃດ ຈຶ່ງເຮັດໃຫ້ລັດສະໝີແສງເຄື່ອນທີ່ຕາມທິດຕາມລວດນອນເນາະ. ເຮົາມາແກ້ເນາະ, ເຮົາມາແກ້ ເຮົາມາເບິ່ງຄືນີ້ ນີ້ແມ່ນແສງເນາະ, ແສງສະທ້ອນມານີ້ ແສງກະທົບຢູ່ນີ້ ແລ້ວສະທ້ອນຢູ່ນີ້ ນີ້ແມ່ນມຸມຮອບຂອງມັນສະທ້ອນ. ນີ້ແມ່ນ M ຫາ M ນີ້ແມ່ນໜ້າໂຕະ, ນີ້ແມ່ນແວ່ນ, ນີ້ແມ່ນເສັ້ນກັນສາດ. ເຂົາໃຫ້ເຮົາຊອກຫາມຸມເຕຕາເນາະ, ມຸມເຕຕານີ້. ແຕ່ເຂົາໃຫ້ມາມຸມອັນຟານະ, ອັນຟານີ້ ອັນຟານີ້ 48 ອົງສາ. ນີ້ ເຮົາມາຊອກມຸມນີ້ນະ, ຈາກເຮົາຊອກມຸມເຕຕານີ້ຈາກຮູບ ABI ແລະ BIN. ເຮົາມາເບິ່ງນະ ABI ນີ້ນະ ກັບຮູບອັນ BIN ນີ້ເນາະ, BIN ນີ້ ເຮົາເຫັນວ່າມຸມອັນເຕຕານີ້ເທົ່າກັບອັນຟາສ່ວນສອງ, ມຸມນີ້ເທົ່າກັບສອງ ອັນຟານີ້ສ່ວນກັບສອງ ໜຶ່ງສ່ວນ. ຫຼັງຈາກນັ້ນເຮົາແທນຄ່າໃສ່ ເມື່ອອັນຟາເທົ່າກັບ 48 ອົງສາ ແລ້ວຫານກັບສອງ ເອົາຢູ່ 24 ອົງສາ. ຜ່ານການແກ້ຂໍ້ທີ 13 ໝົດພຽງເທົ່ານີ້.